ສະບາຍດີເນາະທຸກຄົນເນາະ, ດຽວຄລິບວິດີໂອນີ້ດຽວຂ້ອຍຈະມາສອນສະໝັກ BX Trade ເນາະ ຫຼືວ່າສອນສະໝັກແພລດຟອມ BX Trade ເດີ. ກໍຄືຖ້າວ່າເຮົາມີລິງເນາະ ນຳໝູ່ຄູ່ເນາະ, ຖ້າວ່າເຮົາມີແລ້ວ ເຮົາກໍກົດໄປໃນລິງນີ້ເລີຍເນາະ, ຈະເປັນລິງທີໜຶ່ງເນາະ. ຂັ້ນຕອນການສະໝັກກະງ່າຍໆເນາະ, ພຽງແຕ່ວ່າບລັອກທີໜຶ່ງນີ້ໃຫ້ເຮົາປ້ອນກໍຄື Gmail ຂອງເຮົາເດີ. ບລັອກທີສອງນີ້ກໍຄືໃຫ້ເຮົາປ້ອນລະຫັດຜ່ານ ແລ້ວກໍບລັອກທີສາມແມ່ນໃຫ້ເຮົາປ້ອນລະຫັດຜ່ານ. ໂຕທີສີ່ນີ້ບໍ່ຕ້ອງເຮັດຫຍັງເນາະ, ປະແບບນີ້ເດີເນາະ. ຈະເປັນລະຫັດເຊີນເນາະ. ດຽວຂ້ອຍຈະຕັດຕໍ່ຕອນທີ່ວ່າຂ້ອຍປ້ອນລະຫັດ ຫຼືວ່າພາສເວີດຂອງຂ້ອຍເດີ. ນີ້ຈະເປັນຕອນທີ່ວ່າຂ້ອຍປ້ອນລະຫັດພາສເວີດຂອງຂ້ອຍກໍຄື Gmail ແລະກະລະຫັດຜ່ານ Gmail ຂອງຂ້ອຍ. ໂຕນີ້ກໍຈະເປັນລະຫັດຜ່ານ Gmail ຂອງຂ້ອຍເນາະ. ຖ້າວ່າເຮົາປ້ອນແບບນີ້ສຳເລັດແລ້ວເນາະ, ໃຫ້ເຮົາກົດໝາຍຕິກບ່ອນນີ້ເນາະ, ກົດເຂົ້າໄປ ແລ້ວກະກົດໄປລົງຊື່ເຂົ້າໃຊ້ເລີຍເນາະ, ກົດໄປບ່ອນນີ້. ລໍຖ້າເນາະ, ເຮົາຈະບັນທຶກກໍໄດ້ເດີທຸກຄົນເດີເນາະ. ລໍຖ້າ ມັນຈະສົ່ງລະຫັດມາທາງ Gmail ເຫັນບໍ່? ໃຫ້ເຮົານີ້ກົດເຂົ້າໄປ ກົດເຂົ້າໄປ. ເຫັນບໍ່? ມັນຈະສົ່ງມາແບບນີ້ ແລ້ວກົດໄປບ່ອນ Activate Now ນີ້ເດີທຸກຄົນເດີ. ເຮົາຈະເລືອກເຂົ້າທາງໃດກໍໄດ້ເນາະ, ຄືຂ້ອຍຈະເຂົ້າທາງ Google Chrome ເດີ ມັນຈຶ່ງຈະງ່າຍ. ຖ້າວ່າມັນຂຶ້ນໝາຍຕິກແບບນີ້ທຸກຄົນ ສະແດງວ່າເຮົາສະໝັກສຳເລັດແລ້ວເນາະ. ສຳລັບຂັ້ນຕອນສະໝັກ BX Trade ກໍປະມານນີ້ທຸກຄົນ ແບບງ່າຍໆເລີຍເນາະ.